ສະບາຍດີ ສະບາຍດີ ສະບາຍດີຊາວໄຮ່ຊາວສວນ ແດດຮົ່ມລົມຕົກແລ້ວ ກຽມຫົດພືດຫົດຜັກເຮົາ ມື້ນີ້ຢູ່ສວນ ເຂົ້າມາກວດກາເບິ່ງດູ ເຊັກເບິ່ງສິນຄອກສິນຄ້າເຮົາວ່າມັນເປັນຈັ່ງໃດ ພ້ອມເກັບກ່ຽວຂາຍແລ້ວບໍ່ ພ້ອມສົ່ງອອກແລ້ວບໍ່ ເປັນຕົ້ນນີ້ ຊຸດນີ້ກະຫຼ່ຳລ້ວນໆ ໂຊນເທິງນີ້ ເອົາ ໃຫ້ກຳລັງໃຈກັນ ເຮົາກະເສດມືໃໝ່ ເກີດຈາກທ້ອງພໍ່ທ້ອງແມ່ກໍບໍ່ເຄີຍປູກພືດປູກຜັກຈັກເທື່ອ ແຕ່ວ່າດ້ວຍໃຈມັກ ຮຽນປູກຮຽນຝັງໄປ ປີນີ້ເປັນປີທຳອິດ ກໍລອງຜິດລອງຖືກໄປນຳກັນ ອັນນີ້ວ່າຜ່ານຢູ່ບໍ່ ແຕ່ເຮົາມີຫຼາຍໂຊນນະ ແຕ່ວ່າໂຊນລຸ່ມມັນຄ່ອຍຜ່ານແລ້ວ ສະເພາະຫອມບົວກັບຫອມປ້ອມ ສະຫຼັດ ກະຫຼ່ຳນີ້ ຖືວ່າເປັນຄວາມທ້າທາຍໃໝ່ ວ່າມັນຊິໄດ້ໝາກໄດ້ຜົນບໍ່ນີ້ ຄືຕາມທີ່ເຫັນນີ້ແຫຼະນີ້ ເອົາ ແລກປ່ຽນບົດຮຽນກັນ ໃຫ້ບົດຮຽນກັນ ຜູ້ໃດມີຄວາມຮູ້ຄວາມສາມາດດ້ານການກະເສດກະບໍ່ເປັນຫຍັງ ແລກປ່ຽນກັນໄດ້ ຜູ້ຂ້ານີ້ບໍ່ຮູ້ກ່ຽວກັບການກະເສດແມ້ແຕ່ຈັກໜ້ອຍເນາະ ແຕ່ວ່າຢ່າງໜ້ອຍກໍເຄີຍຢູ່ ພໍ່ແມ່ກໍປູກກໍຝັງໃຫ້ ແຕ່ວ່າເຮົາຢ່າງໜ້ອຍເຮົາກໍບໍ່ໄດ້ໃສ່ໃຈຫັ້ນນະ ແຕ່ວ່າໃຫຍ່ມາແລ້ວກໍຖືວ່າຈັ່ງມາປູກມາເຮັດມາຫາດ້ວຍຕົນເອງ ຝັງດ້ວຍຕົນເອງ ກໍຖືວ່າເປັນປີແລກເນາະ ປີ 2026 ນີ້ ເຮົາເປີດສວນຜັກໃຈນີ້ເຂົ້າມາ ໂຕຫອມບົວຫອມປ້ອມ ຜັກສະຫຼັດ ຫຼືວ່າພືດມະຍິກມະຍ່ອຍ ກໍຖືວ່າຄ່ອຍຜ່ານລະ ແຕ່ວ່າມາລີນກະຫຼ່ຳນີ້ລອງເບິ່ງ ແຕ່ກໍຊື້ມາຫຼາຍຢູ່ແກ່ນມັນນະ ສອງສາມປ່ອງ ແຕ່ວ່າເຮົາລີນໄປເທື່ອລະບົດ ເທື່ອລະບາດ ເທື່ອລະປ່ອງ ອັນນີ້ຈະເຫັນເປັນແບບທີ່ຮູ້ນີ້ແຫຼະ ຜູ້ໃດໄດ້ໄປໄດ້ມາກໍມາຢ້ຽມຢາມຖາມຂ່າວໄດ້ ອັດທະຍາໄສດີ ຄືທີ່ທຸກຄົນຮູ້ຈັກຫັ້ນແຫຼະ ມັກໂອ້ລົມກັນ ມັກແລກປ່ຽນບົດຮຽນກັນ ແນວໃດມັນຈິຈະເລີນເນາະ ແນວໃດມັນຈິໄດ້ຈິດີຫັ້ນ ເຮົາມາສົມທົບກັນ ປູກພືດປູກຜັກນີ້ ໃຫ້ມັນເປັນອີ່ມຢູ່ໃນຄອບຄົວ ແລ້ວກໍເຫຼືອກິນເຫຼືອໃຊ້ ແລ້ວກໍສົ່ງອອກເປັນສິນຄ້າໄດ້ ບໍ່ຍາກ ຄະແນນປູກໄດ້ ຄົນຊື້ຄົນຫານີ້ບໍ່ອຶດ ຊຸມື້ນີ້ ແມ່ຄ້ານີ້ມາຈຳເຮືອນຈຳເຮືອນຊຸມື້ນີ້ ເອົາ ໃຫ້ກຳລັງໃຈກັນ ກະເສດມືໃໝ່ຢ່າງພວກເຮົາ ຈາກຍິງສົດຈາກສວນຜັກໃຈຂວັນກຸບເຮົາມອບໃຫ້ ສະບາຍດີ.